ເຕີມເພັດ 4,300 ເພັດ ເພື່ອເອົາຕົ໋ວຟຣີ. ບໍ່ຮູ້ວ່າເປັນກິດຈະກຳຫຍັງ ແຕ່ກໍເຕີມເອົາ. ກິດຈະກຳມັນໃຫ້ເຕີມສະສົມ 1,000 ເພັດ ແລ້ວກໍໃຊ້ 500 ເພັດ. ແນະນຳເຕີມແບບເຮົາ ມັນຄຸ້ມສຸດ ມັນຈະໄດ້ເພັດທອງນຳ. ໃຊ້ມາດຕະການໃນການເຕີມຜ່ານຕົວເກມໂດຍຕົງ ແລ້ວກໍເຕີມລາຍສັບດານຳ. ຕົວນີ້ແມ່ນເຕີມສະສົມ 1,000 ເພັດ ດຽວໄປໃຊ້ອີກ 500 ເພັດ ເພື່ອມາເອົາຕົ໋ວຟຣີໃຫ້ມັນຄົບ. ບໍ່ໄດ້ເຂົ້າຫຼິ້ນເກມມາ 1 ຫາ 2 ເດືອນແລ້ວ ບໍ່ມີເວລາຫຼິ້ນ ແລ້ວກໍເປີດຮ້ານໃໝ່ແດ່ ແລ້ວກໍບໍ່ຄ່ອຍວ່າງເຮັດຄລິບ ແລ້ວກໍບໍ່ຄ່ອຍເຂົ້າຫຼິ້ນເລີຍ. ເຮົາບໍ່ໄດ້ເຕີມຄືສະໄໝກ່ອນແລ້ວ ເພາະວ່າເຊົາຫຼິ້ນໄປດົນ ກໍເລີຍບໍ່ໄດ້ເຕີມເອົາຫຍັງ. ເຕີມເອົາຮອບສຸດທ້າຍກໍມີແຕ່ຮັນເຕີ ເອັກຮັນເຕີ ໂຕສີ່ສະກິນຫັ້ນແຫຼະ. ສອງກິດຈະກຳນີ້ເຮົາວ່າຈະເຕີມເອົາຢ່າງລະໂຕແລ້ວກໍພໍ ບໍ່ໄດ້ຫຼິ້ນມັນ ເຕີມອັດເອົາ ກໍບໍ່ຮູ້ວ່າຊິເຕີມເພື່ອຫຍັງປັດຈຸບັນ. ກິດຈະກຳໂຕເມື່ອກີ້ນີ້ເຮົາກໍໃຊ້ເພັດ 450 ເພັດ ເພື່ອໃຫ້ມັນໄດ້ຕາມເງື່ອນໄຂ 500 ເພັດ ເພື່ອເອົາຕົວຟຣີມາສຸ່ມອີກກິດຈະກຳໜຶ່ງ. ສອງກິດຈະກຳນີ້ຈະເອົາຢ່າງລະໂຕ. ສ່ວນກິດຈະກຳໂຕມາໃໝ່ໂຕນີ້ເຮົາມີຄົບແຕ່ດົນແລ້ວ ເພາະວ່າແຕ່ກ່ອນເປັນສາຍເຕີມໜັກ ກໍເລີຍເຕີມອັດເອົາທຸກໂຕ. ຫາກໍມາກິດຈະກຳໂຕນີ້ແຫຼະທີ່ບໍ່ໄດ້ເຕີມເອົາ. ຄໍເລັກເຕີນີ້ເຮົາກໍຍັງບໍ່ໄດ້ເອົາສ່ຳນີ້ ບໍ່ມີເວລາແດ່ ມີເວລາວ່າງແຕ່ມື້ນີ້ມື້ດຽວ ກໍເລີຍມາເຮັດໃຫ້ມັນຄົບເລີຍ. ເຕີມໄປ 4,300 ກວ່າເພັດ ກໍປະມານເກືອບ 2 ລ້ານ. ຖ້າໄປເຕີມນຳຮ້ານນອກກໍຊິເບິດປະມານລ້ານປາຍນິດໆ. ຖ້າວ່າເຕີມຜ່ານມາດຕະການ ຫຼື ຜ່ານຄູດາຊັອບ ກໍເກືອບ 2 ລ້ານກີບ 4,300 ເພັດ. ໂຕນີ້ຈະໄດ້ຕົວຟຣີມາທັງໝົດ 38 ໃບ. ກິດຈະກຳໂຕນີ້ເຮົາຂາດສອງໂຕ ກໍໄດ້ຄົບເບິດຕູ້ ແຕ່ເຮົາຄືຊິບໍ່ໄດ້ເຕີມເອົາ ຄືຊິເອົາແຕ່ໂຕດຽວ. ສ່ວນອີກໂຕໜຶ່ງຖ້າມັນມາຮອບໜ້າ. ແລ້ວກໍອີກກິດຈະກຳໜຶ່ງທີ່ເຮົາສຸ່ມໄປ 450 ເພັດ ບາງຕົ້ນຄລິບຫັ້ນ ມັນມາທັງໝົດສາມສະກິນ ແຕ່ເຮົາຊິເຕີມເອົາແຕ່ສະກິນດຽວ. ຊ່ວງນີ້ປະຢັດງົບແດ່ເນາະ ເພາະວ່າເຮັດຮ້ານໃໝ່ເບິດຫຼາຍ ແລ້ວກໍບໍ່ມີເວລາຫຼິ້ນມັນ 1 ຫາ 2 ເດືອນແລ້ວ ຍັງຢູ່ແຣງເທບ 10 ດາວຢູ່. ອະນາຄົດຖ້າມີເວລາອາດຈະກັບມາຫຼິ້ນອີກ. ຈັກໜ້ອຍຫາເວລາມາໂພສຂາຍໄອດີ ໂຕໄອດີຫຼັກກ່ອນ. ຊິຈົ່ງແຕ່ໄອດີສຳລອງໂຕນ້ອຍສຸດຫັ້ນໄວ້ຫຼິ້ນເອງ ສ່ວນໄອດີຫຼັກຫັ້ນແມ່ນຈະຂາຍອອກ. ແຕ່ກໍຍັງຊິເຮັດຄລິບໃຫ້ເບິ່ງເລື້ອຍໆຢູ່. ຖ້າໄອດີຫຼັກຂາຍອອກກໍໄດ້ເອົາໄອດີນ້ອຍເຮັດຄລິບກໍໄດ້. ອາດຈະປ່ຽນຈາກສາຍເຕີມໜັກມາເປັນສາຍຫຼິ້ນເກມໂຊເອົາ ແລ້ວກໍຈະເຕີມກິດຈະກຳຕ່າງໆໃຫ້ເບິ່ງຄືເກົ່າຫັ້ນແຫຼະ ແຕ່ຈະບໍ່ໄດ້ເຕີມໜັກຄືແຕ່ກ່ອນ. ຕົວຟຣີໂຕນີ້ໄດ້ມາທັງໝົດປະມານ 38 ໃບ ແລ້ວກໍມີຮອບແລກລັອກອິນອັນໜຶ່ງໃບ ແລ້ວກໍມາໄດ້ໂຕນີ້ອີກໜຶ່ງໃບ ພໍດີເປັນ 40 ໃບ. ປະມານ 40 ໃບ ໄດ້ແຕ້ມມາປະມານ 400 ປາຍ ສ່ວນໂຕນີ້ກໍໄດ້ແຕ້ມມາ 900. ຄາດວ່າກິດຈະກຳໃກ້ຈະໝົດ ໜ້າຈະໄດ້ຢ່າງລະໜຶ່ງສະກິນ ທັງສອງກິດຈະກຳເລີຍ. ຢ່າລືມໄປຕິດຕາມທັງສາມເພຈຂອງເຮົາແດ່ເດີ. ຈະມີເພຈຂາຍຄອມ ແລ້ວກໍເພຈຂາຍເຄື່ອງ ອຸປະກອນເຄື່ອງໃຊ້ຕ່າງໆ ແລ້ວກໍເປັນເພຈເກມ. ຈະມີເພຈມີແຕ່ບອດຈຳໜ່າຍຄອມພິວເຕີ ແລ້ວກໍເພຈ BSPJ Shop ແລ້ວກໍມີເພຈມີແຕ່ບອດເກມເມີ. ກໍມາຕໍ່ທີ່ໄອດີສຳລອງເຮົາ ໂຕນີ້ກໍເຕີມໄປ 1,000 ກວ່າເພັດຄືກັນ. ຖ້າເຕີມຮ້ານນອກກໍຊິປະມານ 4-5 ແສນ ຖ້າເຕີມເອງຄືເຮົາກໍຊິປະມານ 6-7 ແສນ ເພາະວ່າເຮົາໃຊ້ມາດຕະການເຕີມຜ່ານຕົວເກມ ເອົາໂຕດາວທອງຫັ້ນນຳ ແລ້ວກໍແພັກລາຍສັບດາ ແລ້ວກໍໄປເຕີມໃນຄູດາຊັອບຕື່ມ. ເຕີມສະສົມແບບບໍ່ລວມໂບນັດ 1,000 ເພັດ ເພື່ອເອົາຕົວຟຣີ ແລ້ວກໍໃຊ້ອີກ 500 ເພັດ ເພື່ອເອົາຕົວຟຣີ. ບໍ່ຕ້ອງແປກໃຈເນາະວ່າເປັນຫຍັງໄອດີສຳລອງໂຕນີ້ເຮົາຄືຍັງຢູ່ ເພາະວ່າເຮົາປ່ຽນໃຈບໍ່ຢາກຂາຍແລ້ວ. ທຳອິດໂພສໄປ 4 ລ້ານກີບ ມີຄົນຖາມຫຼາຍຢູ່ ແຕ່ເອົາໄປເອົາມາປ່ຽນໃຈບໍ່ຂາຍ ເພາະວ່າຊິໄປຂາຍໄອດີຫຼັກແທນ ຊິເກັບໂຕສຳລອງໂຕນີ້ໄວ້ຫຼິ້ນເອງ ເພາະວ່າຖ້າຂາຍທັງໂຕຫຼັກທັງໂຕສຳລອງ ມັນຊິບໍ່ມີໄອດີໄວ້ຫຼິ້ນ ກໍເລີຍຕັດສິນໃຈວ່າເກັບໂຕໜຶ່ງໄວ້ຫຼິ້ນ ແລ້ວກໍຂາຍແຕ່ໄອດີຫຼັກຢ່າງດຽວ. ອີກບໍ່ດົນກຳລັງຫາເວລາວ່າງເພື່ອໂພສຂາຍໄອດີຫຼັກຢູ່. ທີ່ຈິງໂຕສຳລອງນີ້ ຖ້າເຮົາຕັ້ງຂາຍມັນຂາຍອອກດົນແລ້ວ ກັບໂຕໄອດີຫຼັກມັນຕິດຈອງຊື່ໆ ຊ່ວງນັ້ນມັນຕິດຈອງ ແຕ່ເຂົາບໍ່ເອົາ ເຂົາໂອນມັດຈຳໄວ້ ແລ້ວເຂົາບໍ່ເອົາ ກໍເລີຍຊິເອົາມາໂພສຂາຍໃໝ່ ເພາະວ່າເຮົາເຕີມອັດໄປຫຼາຍ. ຫຼັງຈາກທີ່ເຂົາບໍ່ເອົາ ເຮົາກໍເຕີມອັດໄປບັກຫຼາຍ ສະກິນເພີ່ມມາເກືອບ 100 ສະກິນ. ໂຕໄອດີສຳລອງໂຕນີ້ຂອງເຮົາກໍເຕີມເອົາທັງສອງກິດຈະກຳຄືກັນ ກິດຈະກຳລະໜຶ່ງສະກິນຄືກັນນີ້ແຫຼະ ຄືກັບໄອດີຫຼັກ ເຮົາບໍ່ໄດ້ເອົາທຸກໂຕ ເພາະວ່າເອົາໂຕໃດໂຕໜຶ່ງ ພໍໃຫ້ຮູ້ວ່າກິດຈະກຳນັ້ນເຮົາເຄີຍສຸ່ມ ບໍ່ໄດ້ບ້າພະລັງຄືແຕ່ກ່ອນເນາະ ເຕີມເອົາທຸກສະກິນຄືແຕ່ກ່ອນໄອດີຫຼັກຫັ້ນ. ທີ່ຈິງຢາກເຕີມເອົາທຸກສະກິນກໍໄດ້ ແຕ່ວ່າມັນບໍ່ໄດ້ຫຼິ້ນລະ ແລ້ວມັນຊິຂາຍລະ ບໍ່ຮູ້ວ່າເຕີມໄປເພື່ອຫຍັງ. ໃຫ້ເຂົາເຈົ້າໄປເຕີມເອົາເອງ ຄົນທີ່ຊື້ໄປ. ບໍ່ໄດ້ລົງຄລິບດົນ ຄົນເບິ່ງຫາຍໄປຫຼາຍ. ແຕ່ກ່ອນຄົນເບິ່ງຄລິບໜຶ່ງ 50,000 70,000 80,000 ຄົນ ປັດຈຸບັນເຫຼືອແຕ່ 2-3,000 ຄົນ. ແຕ່ກ່ອນຫຼັກໝື່ນ ປັດຈຸບັນເຫຼືອຫຼັກພັນ. ຖ້າວ່າບໍ່ເຮັດຄລິບລົງເລື້ອຍໆ ອາດຈະເຫຼືອຫຼັກຮ້ອຍກໍເປັນໄປໄດ້. ໄອດີສຳລອງເຮົາຍັງບໍ່ມີຈັກສະກິນເລີຍໃນຕູ້ ບໍ່ຄືໄອດີຫຼັກ ມີຄົບເກືອບທຸກສະກິນ ຂາດແຕ່ສອງສະກິນກໍຄົບ ແຕ່ເຮົາບໍ່ໄດ້ເຕີມເອົາ. ຄວາມວ່າເຮົາບໍ່ມີເວລາຫຼິ້ນ ບໍ່ໄດ້ຮູ້ຊ້ຳວ່າຊື່ກິດຈະກຳມັນຊື່ອີ່ຫຍັງ ເຕີມໄປຊື່ໆ. ຊື່ກິດຈະກຳກໍບໍ່ຮູ້ ສະກິນມັນໂຕໃດມາແດ່ກໍບໍ່ຮູ້ຄືກັນ ເຕີມມົ້ວ. ແລ້ວກໍຢ່າລືມໄປຕິດຕາມທັງສາມເພຈຂອງເຮົາແດ່ ຈະມີເພຈຂາຍຄອມ ເພຈຂາຍອຸປະກອນເຄື່ອງໃຊ້ຕ່າງໆ ແລ້ວກໍເພຈເກມ ໄວ້ລົງເກມຄືກັບຕິກຕັອກນີ້ແຫຼະ.